ສະບາຍດີ ແລະ ສະຫວັດດີປີໃໝ່ 2026 ຈ້າທຸກຄົນ. ປີໃໝ່ນີ້ໜູນາຂໍໃຫ້ທຸກຄົນສຸຂະພາບແຂງແຮງ, ຄ້າຂາຍລ່ຳລວຍ, ເຮັງໆ ປັງໆ. ມື້ນີ້ໜູນາກໍໄດ້ມາຊື້ອາຫານທະເລກັບເອື້ອຍສອງຄົນ ໄປກິນລ້ຽງສັງສັນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ຄລິບນີ້ໜູນາກໍໄດ້ຖ່າຍໄວ້ແຕ່ມື້ວານນີ້ແລ້ວ. ໜູນາຫາກະຊິມີເວລາມາຕັດຄລິບພາກສຽງໃຫ້ທຸກຄົນໄດ້ເບິ່ງນຳກັນຈ້າ. ນີ້ເຮົາໄດ້ຊື້ປາໝຶກກັບຜັກແລ້ວທຸກຄົນ, ແລ້ວເຮົາກໍຍ່າງເລາະຕະຫຼາດໃກ້ໆບ່ອນທີ່ເຮົາຢູ່. ຄົນໄປຕະຫຼາດກໍຫຼາຍໆ, ບາງບ່ອນກໍຈົນແຫຍ່ກັນໄປ. ຜູ້ໃດກໍມາຊື້ຂອງກິນເພື່ອໄປກິນລ້ຽງສັງສັນກັນເນາະ. ຕອນນີ້ແມ່ນເຮົາຍ່າງເລາະຫາຫອຍແຄງກັນ ວ່າຊິຊື້ຢູ່ຮ້ານໃດດີ. ຮ້ານນັ້ນກໍແພງ, ຮ້ານນີ້ກໍໜ້ອຍໆ, ຕົກລົງກັນບໍ່ໄດ້ຈັກເທື່ອ. ໜູນາຂໍຝາກທຸກຄົນກົດໄລ, ກົດແຊ, ກົດຕິດຕາມໜູນາໄວ້ແດ່ເດີຈ້າ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໄປ. ສຸດທ້າຍທ້າຍສຸດ ເຮົາກໍມາພໍ້ຮ້ານທີ່ເຮົາຢາກໄດ້ແລ້ວຈ້າ. ກິໂລໜຶ່ງກໍບໍ່ແພງ 160 ບາດຈ້າທຸກຄົນ. ເພິ່ນກໍມີນ້ຳຈິ້ມຂາຍໃຫ້ນຳ ຖົງລະ 10 ບາດ. ຕອນນີ້ໜູນາກໍຍັງບໍ່ຮູ້ສຶກໂຕວ່າຫິ້ວຂອງຫຼາຍໆ ເຕັມໄມ້ເຕັມມື. ກ່ອນກັບເອື້ອຍລາວກໍຊິພາມາແວະຊື້ອັນນີ້ນະທຸກຄົນ. ຂ້ອຍກໍຖາມລາວວ່າ ເອື້ອຍ ອັນນີ້ແມ່ນຫຍັງ? ເອື້ອຍລາວກໍຕອບວ່າ ປາດຸກຟູ. ຂ້ອຍກໍວ່າ ເອົ້າ ຂ້ອຍຄືບໍ່ເຄີຍກິນຈັກເທື່ອ. ດຽວມື້ນີ້ເອື້ອຍຊິພາກິນດອກ. ເຮືອນຮອດຊານ ຂ້ອຍກໍພ້າວໄປປີ້ງຍ່າງປາໝຶກກ່ອນເລີຍຈ້າ, ຂອງໂປດຂ້ອຍເດ້ນີ້. ເອື້ອຍລາວກໍຊິລວກຫອຍແຄງໄວ້ຖ້າສຸກແລ້ວຈ້າ. ພຸ້ນກັບແກ້ມບັກຫຼາຍໆ. ມາເດີ ມາເດີ ກິນນຳກັນເດີຈ້າ.